ໂອເຄ ສະບາຍດີ ສະບາຍດີເຈົ້າ ສະບາຍດີໝູ່ເພື່ອນ. ຕອນນີ້ນິຊາກະເຮັດອັນນົມປະສົມເອົາໄວ້ໃສ່ໂກໂກ້ໜຽວ ໃສ່ນ້ຳປັ່ນ ແລ້ວກະໃສ່ກາແຟເຢັນ. ຖ້າເຮົາເຮັດພວກໂກໂກ້ໜຽວ ຫຼື ກາແຟເຢັນ ຕ້ອງມີອັນນີ້ເລີຍ ນົມປະສົມ ມັນຈັ່ງຊິເຂັ້ມຂຸ້ນ. ເພາະວ່າຖ້າເຮົາບໍ່ໃສ່ນົມປະສົມ ເຮົາໃສ່ແຄ່ນ້ຳເຊື່ອມ ໃສ່ແຄ່ນົມຈືດ ຫຼືວ່ານົມຄາເນຊັນເນາະ ໃຜເຮັດກະໃສ່ນົມຄາເນຊັນ. ຖ້າໃສ່ແຄ່ສອງຢ່າງ ນ້ຳປັ່ນຂອງເຈົ້າຊິແບບວ່າຈືດ ມັນບໍ່ກົມກ່ອມ. ແຕ່ຖ້າເຈົ້າໃສ່ນົມປະສົມເຂົ້ານຳ ນ້ຳປັ່ນ ກາແຟເຢັນ ຫຼືວ່າໂກໂກ້ໜຽວ ຊິເຂັ້ມຂຸ້ນແບບພໍດີເປະເລີຍ. ຕອນນີ້ນິຊາກະເຮັດແລ້ວແລ້ວ ມື້ນີ້ກະຂາຍຄືເກົ່າ. ຝົນຕົກແຕ່ກະຂາຍຄືເກົ່າ. ມື້ເຊົ້ານີ້ກະໄປຟັງອັນຄອສຄວາມຮູ້ມາ ເລີຍຢາກເອົາມາແບ່ງປັນເນາະ. ໄປຟັງອັນຄອສຂອງຄົນທີ່ປະສົບຄວາມສຳເລັດຄົນໜຶ່ງ ແລະ ມີເລື່ອງໜຶ່ງທີ່ປົດລັອກນິຊາເລີຍ ກະຄື ມື້ນີ້ນະ ຫົວຂໍ້ເຮົານະ ແນວໃດ? ລືມແລ້ວ. ເນັດກະຢາກຊ້າຈັກໜ່ອຍ ແຕ່ວ່າຫຼາຍບໍ່? ບໍ່ຫຼາຍປານໃດເນາະ. ມື້ນັ້ນນະໂຄດຫຼາຍ. ນົມປະສົມນີ້ກະ ອັນນີ້ນະ ນິຊາໄດ້ສູດມາ ເອື້ອຍນິຊາບອກ ເພາະວ່າເອື້ອຍນິຊາເຮັດງານຢູ່ກຸງເທບ ລາວເຮັດງານກ່ຽວກັບຂາຍກາແຟເຢັນນີ້ແຫຼະ ແລ້ວກະເລີຍເອົາສູດມາບອກນ້ອງອີກໄດ໋. ກະເລີຍນິຊາກະລອງເຮັດເບິ່ງແລ້ວກັນ. ກະຖືວ່າໂອເຄເລີຍເນາະ. ນີ້ນິຊາຢາກເລົ່າເລື່ອງນີ້ໃຫ້ຟັງ. ໄປຟັງຄອສຂອງຄົນສຳເລັດຄົນໜຶ່ງມື້ເຊົ້ານີ້ ກະເລີຍປົດລັອກຂໍ້ໜຶ່ງເລີຍ. ຖ້າຮູ້ເລື່ອງນີ້ນະ ຊີວິດບໍ່ມີບັນຫາຕະຫຼອດຊີວິດ ເພາະວ່າເຮົາຮູ້ແລ້ວເດ້. ກະຄືແບບວ່າ ເຮົານະເກີດມາ ເອົາສະຫຼຸບກ່ອນເນາະ ເຮົາເກີດມາເພື່ອສະແດງອອກຕົວຕົນຂອງເຮົາເອງ. ແບບເຮົາເກີດມາຢາກສະແດງອອກຕົວຕົນ ແລະ ທີນີ້ຕົວເຮົາເອງນີ້ແຫຼະບໍ່ໃຫ້ເຮົາສະແດງອອກຕົວຕົນ ມັນຈຶ່ງມີບັນຫາເຂົ້າມາ. ບັດທີນີ້ມີບັນຫາເຂົ້າມາ ອັນທີ່ຈິງນະ ບັນຫາເຂົ້າມາເພື່ອບັງຄັບໃຫ້ເຈົ້າເກັ່ງຂຶ້ນ, ບັງຄັບໃຫ້ເຈົ້າສະແດງອອກຕົວຕົນຂອງເຈົ້າ. ເພາະວ່າຈຸດປະສົງຂອງເຮົາກະຄືເກີດມາເພື່ອສະແດງອອກຕົວຕົນພາຍໃນຂອງເຮົາຫັ້ນເດ້. ສະແດງອອກແບບໃດກະຄື ຍົກຕົວຢ່າງເນາະ ນິຊານະເປັນຄົນທີ່ມັກແຕ່ງໜ້າ ໂອເຄ. ຖ້າເຈົ້າມາເຫັນນິຊານີ້ຄືແຕ່ງໜ້າຕະຫຼອດ. ອັນນີ້ຄືຕົວຕົນທີ່ນິຊາຢາກສະແດງອອກ. ແຕ່ວ່າບາງຄົນນະ ເຂົາເຈົ້າກະຢາກແຕ່ງໜ້າ ແຕ່ເຂົາເຈົ້າບໍ່ກ້າແຕ່ງໜ້າ ເພາະວ່າເຂົາເຈົ້າວ່າ ດຽວຄົນອື່ນຊິເວົ້າແບບນັ້ນ ດຽວຄົນອື່ນຊິເວົ້າແບບນີ້. ແຕ່ວ່າຄວາມຈິງແລ້ວນັ້ນ ເຮົາເກີດມາເພື່ອສະແດງອອກຕົວຕົນຂອງເຮົາ. ກະຄື ອັນນີ້ຄືຕົວຕົນຂອງນິຊາເດ້. ອັນນີ້ກະຄືສະແດງອອກໃຫ້ເຈົ້າເຫັນແລ້ວວ່ານິຊາເປັນຄົນທີ່ມັກແຕ່ງໜ້າ. ບໍ່ຄ່ອຍໜ້າສົດໃດ໋ ເພາະວ່າເປັນຄົນມັກແຕ່ງ, ແຄ່ໄດ້ແຕ່ງໜ້າກະມີຄວາມສຸກແລ້ວຫັ້ນເດ້, ກະແຕ່ງໜ້າທຸກມື້. ແຕ່ວ່າບາງຄົນກະເບິ່ງ ແຕ່ກະບໍ່ກ້າແຕ່ງ, ຂະໜາດທາລິບຊື່ໆນີ້ຍັງບໍ່ກ້າທາ. ນຶກອອກເນາະ ແບບເຮົາບໍ່ຍອມໃຫ້ເຮົານະສະແດງອອກຕົວຕົນຂອງເຮົາເອງ. ແຕ່ວ່າຄວາມຈິງນະ ເຮົາເກີດມາເພື່ອສະແດງອອກຕົວຕົນຂອງເຮົາ. ຖ້າເຈົ້າເຂົ້າໃຈຂໍ້ນີ້ແລ້ວນັ້ນ ຊີວິດນີ້ບໍ່ມີບັນຫາ, ເພາະວ່າຄຳວ່າບັນຫານະ ຄຳວ່າບັນຫາເກີດຂຶ້ນ ເພາະວ່າມັນເກີດໃຫ້ເຮົາເກັ່ງຂຶ້ນ, ໃຫ້ເຮົາກ້າສະແດງອອກຕົວຕົນຂອງຕົວເອງ ແຄ່ນັ້ນເອງ. ຖ້າເຮົາກ້າສະແດງອອກຕົວຕົນຂອງເຮົາເອງ ກະບັນຫານັ້ນກະບໍ່ມີ, ມັນກະບໍ່ເຂົ້າມາ ເພາະວ່າເຮົາ ເອີ້ນວ່າແນວໃດ? ເຮົາກ້າສະແດງອອກແລ້ວນັ້ນເດ້ ແບບທຳມະຊາດຂອງເຮົາ, ເຮົາອະນຸຍາດໃຫ້ຕົວເອງປ່ອຍ, ອະນຸຍາດໃຫ້ຕົວເອງກ້າສະແດງອອກຕົວຕົນຂອງຕົວເອງແລ້ວ ກະຄືບໍ່ມີບັນຫາເລີຍຫັ້ນນະ. ຈັກຊິວ່າແນວໃດ. ໂອເຄເນາະ, ອັນນີ້ກະເພິ່ງໄປຟັງມາ ແລ້ວກະຢາກເອົາມາເລົ່າສູ່ຟັງນະ. ຢ່າຟ້າວເຊື່ອທຸກສິ່ງທີ່ໄດ້ຍິນຈາກຄົນອື່ນ ຫຼື ຈາກນິສາ ຫຼືວ່າຈາກໃຜກໍຕາມ. ຢ່າຟ້າວເຊື່ອ, ໃຫ້ເຈົ້າເອົາໄປຄິດ ເອົາໄປພິສູດດ້ວຍຕົວເອງ ສິ່ງທີ່ນິສາເອົາມາເລົ່າສູ່ຟັງເນາະ. ຢ່າຟ້າວເຊື່ອເດັດຂາດ. ແລະ ເຈົ້າອາດຊິຄິດວ່າ ແລ້ວຖ້າສົມມຸດວ່າເປັນຄວາມຈິງ ຫຼື ບໍ່ເປັນຄວາມຈິງ ຕ້ອງສັງເກດແນວໃດ ແມ່ນບໍ່? ເພາະວ່ານິສາເອງກະຟັງເຂົາເຈົ້າມາເລົ່າມາ ແລະກະສັງເກດໂຕເອງແຄ່ນີ້. ຖ້າສິ່ງນັ້ນ ເລື່ອງນັ້ນເປັນເລື່ອງຈິງ, ຕົວເຮົາເອງຊິມີພະລັງ, ແຕ່ຖ້າເຮົາຟັງມາແລ້ວ, ຄຳຕອບນັ້ນເຮົາຟັງມາແລ້ວ, ມັນເຮັດໃຫ້ໃຈເຮົາຢ້ານ, ແບບຢ້ານ ຮູ້ສຶກບໍ່ດີ, ສິ່ງນັ້ນຄືບໍ່ແມ່ນຄວາມຈິງສຳລັບຕົວເຮົາ. ໂອເຄ? ພິສູດແຄ່ນີ້ເອງ. ຖ້າສິ່ງນັ້ນເຮົາໄດ້ຍິນມາ ແລະ ເຮົາຕື່ນເຕັ້ນ, ເຮົາຮູ້ສຶກວ່າ ມັນມີແບບພະລັງໃນໃຈຫັ້ນນະ, ແບບແນວໃດແຫຼະ, ມັນມີພະລັງໃນໃຈ, ມັນມີຊີວິດຊີວາຂຶ້ນມາ, ສະແດງວ່າສິ່ງນັ້ນທີ່ເຈົ້າໄດ້ຍິນນະ ເປັນຄວາມຈິງ. ຖ້າເຮັດໃຫ້ເຈົ້າຢ້ານ, ສະແດງວ່າສິ່ງນັ້ນບໍ່ແມ່ນຄວາມຈິງ. ໂອເຄເນາະ, ມື້ນີ້ກະມີສ່ຳນີ້ແຫຼະ. ຊິໄປເຮັດເຜືອກໜຽວອີກ ເພາະວ່າມື້ເຊົ້ານີ້ກະຂາຍເບິດແລ້ວ ແລ້ວກະຢາກເຮັດອີກ. ມື້ນີ້ບໍ່ມີຊາໄທເລີຍເນາະ. ນົມໜຽວກະມີແຄ່ສາມຢ່າງ ກະຄື ມີໂກໂກ້, ມີຊາຂຽວ ແລະກະມີຊາໄທ. ໂອເຄ, ນີ້ນົມປະສົມກະລຽບຮ້ອຍແລ້ວ. ມື້ເຊົ້ານີ້ໝົດລະໃດ໋ ແລ້ວກະອັນນີ້ມາເຮັດໃໝ່ ປະສົມໃໝ່. ໂອເຄເນາະ, ມື້ນີ້ກະໄປແລ້ວ. ບາຍ.